ປັນຫຍັງທຸກຄົນເນາະ ຕອນນີ້ມາປະຕູ ອັນ ທາດຫຼວງ ຫຼານມິນນີ້ ໄປທ່ຽວໃສແດ່ລະ? ຫຼວງພະບາງບໍ່? ແມ່ນ ພະບາງ ທາດຫຼວງເນາະ ນ້າບ່າວນ້າສາວຫຍັງກໍມາເນາະ. ເຮົາມາຮອດພໍດີ ເຂົາເຈົ້າຊິໄປປະຕູໄຊຕໍ່ ໄປຟະ ໃສ່ແວ່ນນະ ໂອ້ ໃສ່ແວ່ນ ໄປເນາະ ຊິໄປປະຕູໄຊ ມາທ່ຽວວຽງ ທ່ຽວເສົາດຽວ ຈັກໜ້ອຍກໍໄປອັນນັ້ນແຫຼະ ໄປປະຕູໄຊ ແລ້ວກໍໄປຫໍພິພິທະພັນເນາະ ເຮົາກໍຊິໄປນຳກັນ ຫາກໍອອກມາແຕ່ເຮືອນເນາະ ດຽວໄປເຈີກັນຢູ່ປະຕູໄຊເດີ. ຂຶ້ນລົດຕູ້ເນາະ ມີແຕ່ຫ້ວຍເຕົ່າ ຫ້ວຍເຕົ່າເບິດ ຫ້ວຍເຕົ່າເບິດ. ກິນເຂົ້າເຊົ້າແລ້ວບໍ່? ໄປເຈີກັນຢູ່ປະຕູໄຊເນາະທຸກຄົນ. ໂອ້ ຍາມເຊົ້າມີຄົນມາທ່ຽວເນາະ ມາປະຕູໄຊ. ຂອບໃຈ ເຈົ້າຈື່ເນາະ ຈະມາຫຼາຍເທື່ອເນາະ ຊຸດກ່ອນກໍມາ. ເອີຍ ບໍ່ຖ່າຍຮູບບໍ່? ປວດຂາ ອ້າຍເນາະ ອ້າຍທອນ ລູກລຸງ ປ້າລູກລຸງ. ເອົາອີກ ເອົາອີກ ອ້າວ ຍົກມືແດ່ ພາກັນຍົກມືແດ່ ເຢ້. ຖ້ານ້ຳພຸກ່ອນບາດນີ້ ເບິດໂມງລະ ແມ່ນ ບໍ່ມີແລ້ວ ນ້ຳພຸເບິດແລ້ວ. ອ້າວ ບໍ່ເປັນຫຍັງ ບໍ່ເປັນຫຍັງ ເອົານີ້ ອີກ ເອົາອີກ ເອົາເດີ ໜຶ່ງ ສອງ ສາມ ສອງ ສາມ ໂອເຄ. ຮະ? ຫ້ອງນ້ຳ ອັນນີ້ ຫ້ອງນ້ຳເບື້ອງນັ້ນ ຂາວໆ ຂາວໆ. ໄປ ໄປແມ່ນພາໄປເບິ່ງປະຕູໄຊ ເດ້ ໄປເບິ່ງກ້ອງປະຕູໄຊ ໄປເບິ່ງກ້ອງມັນບໍ່ແລ່ນ ໄປ. ຢາກຂຶ້ນກໍຂຶ້ນ ແລ້ວແຕ່ ເງິນຈະໄດ້ ມັນຍັງຊິເສຍເວລາ ຊິໄປຮອດພິພິທະພັນຢູ່. ແລ້ວຊິຖ່າຍຮູບ ວ່າຊິຖ່າຍຮູບ. ໄດ້ຂີ່ລົດໄຟ ຄັ້ງແລກ ມ່ວນ ຄັ້ງແລກເນາະ ຄັ້ງແລກ. ໂອ້ ຖືວ່າມ່ວນ ຂີ່ຍົນອີກເນາະ. ໂອ້ ເມືອຂີ່ຍົນອີກ ເມືອກໍຂີ່ຍົນອີກ. ໂອ້ ເສຍດາຍແຕ່ມັນບໍ່ຮອດຫ້ວຍເຕົ່າເລີຍເນາະ. ຄັນຍົນຮອດຫ້ວຍເຕົ່າເລີຍນີ້ຄັກແຫຼະ. ເປັນຈັ່ງໃດລະ ມັນຊິຮອດ? ໂອ້ ລົດໄຟມາຮອດເດ້ ໂອ້ ສະດວກ. ມາພີ້ ມາສຳຍັງລົດ ຂີ່ລົດໄຟນີ້ຄັກແທ້ເນາະ. ແຕ່ກີ້ມີແຕ່ລົດຕູ້ແຫຼະ ເຂົາຊິໄປທ່ຽວຫຼວງພະບາງ. ລົດຕູ້ຂະໜາດຫຼວງພະບາງ ຫຼາຍຂະໜາດແລ້ວຫຼວງພະບາງ. ຄືວ່າແປັບດຽວເລີຍ ແປັບດຽວແຫຼະ ຂີ່ຍົນແຮງແປັບດຽວແຫຼະ. ແລ້ວວ່າ ຄືວ່າແປັບດຽວເລີຍ ຂີ່ຍົນ ໄປຮອດໃສຊັ້ນນະ ເນາະ ຮອດຫຼວງພະບາງ ວ່າຫຼວງພະບາງຈຶ່ງ ຄາວດຽວ ເນາະ. ມັນຢູ່ຫຼວງພະບາງ ຊິຄິດວ່າຊິໃກ້ບ້ານ ກໍຄືບໍ່ໃກ້. ເຮົາໄປດີກວ່າ ຊັ້ນແຫຼະ ຄັນຂີ່ລົດກະຊິເມື່ອຍແດ່. ຂີ່ລົດ ຜູ້ເມົາລົດ ຄືບໍ່ໄດ້ໄປລອງເບິ່ງ. ເອົາໃສ່ລະແມ່ນ້ອງປາຍ ໄປເຂົ້າຫ້ອງນ້ຳ ຫ້ອງນ້ຳເບື້ອງນັ້ນເດີ ຄັນໃຜຢາກໄປຫ້ອງນ້ຳ ຂ້າມໄປທາງເບື້ອງນັ້ນ. ບໍ່ມີອີ່ຫຍັງ ໄປ ເອ ມາເບິ່ງຄວາມສວຍງາມເຂົາເຮັດໄວ້. ຄັນມານີ້. ໄປຫໍພິພິທະພັນມັນມີຊຸດໃຫ້ນຸ່ງຢູ່ບໍ່? ມີ ຊຸດເຊົ່າ. ອອກຈາກປະຕູໄຊແລ້ວເນາະ ຊິໄປຫໍພິພິທະພັນ. ນີ້ກະຫໍພິພິທະພັນຄັ້ງທຳອິດເນາະ ທີ່ເຮົາຈະໄປ. ເຮົາກໍບໍ່ເຄີຍໄປຄືກັນ ພໍດີເນາະ ໄປກັບຄອບຄົວເລີຍ. ດຽວໄປເຈີກັນຢູ່ຫໍພິພິທະພັນເນາະທຸກຄົນເດີ. ຂີ່ລົດກອບເນາະ ຄອງນ້ຳ. ອັນນີ້ນີ້ເປັນນ້ຳ ເຂົາມາເຮັດຫົນທາງໃຕ້ເນາະ ເຮັດຂົວໃຕ້ໃສ່. ໂອ້ຍ ຊື້ໃໝ່ເດີ ໂທລະສັບບໍ່ໄດ້ ບໍ່ໄດ້ ບໍ່ໄດ້ ຊື້ໃໝ່ໂລດ ເອົາມາລາຄາແພງສຸດ ໃຫ້ມັນໄດ້ໃຈກໍພໍນະ. ປິດໃສ່ ປິດກອບໄປທາງພຸ້ນ ໂອ້ໂຫ. ກິນເຂົ້າຈີ່ປາເຕ້ເນາະ ຫິວເຂົ້າ. ໂອ້ ໜອງໃຫຍ່ ໜອງຫຍັງ? ໜອງເສື່ອມ ໜອງເສື່ອມ. ເປັນຄືບຶງຫັ້ນແຫຼະ ແບບວ່າເບິດປີ ເບິດປີມັນບໍ່ແຫ້ງ. ແມ່ນ ອັນນີ້ເຮົາກໍມາທຳອິດຄືກັນ ຕອນເຮົາເປີດປີກາຍນີ້ ປີກາຍປີຊືນນີ້ນະ. ເປັນຕາຢ້ານບໍ່? ທຳມະດາ. ໄປ ໄອຄິວ ໄອຄິວ. ຮອດແລ້ວເນາະ ເຮົາພິພິທະພັນ. ມື້ນີ້ບໍ່? ມື້ນີ້ ກໍເມືອໄປບຸນນີ້ເນາະ. ລົງໄປແລ້ວຢູ່ ໄປຫາໝາມັນຫຼາຍຄົນ. ເຂົ້າມາກໍເຈີງານສິລະປະເນາະ. ໂອ້ ຂອງໃຫຍ່ ຂອງໃຫຍ່. ຢືນຢູ່ກາງໆ. ຫ້າມຈັບ ຫ້າມຈັບ. ນີ້ແຜນທີ່ເນາະ. ໂອ້ ໂຕນີ້ ປັ້ນເປັນ ແກະເປັນຮູບຄົນ ໂຊກຊະຕາ. ເບິ່ງຍາວໆໄປເນາະຄລິບນີ້ທຸກຄົນ. ອັນນີ້ແມ່ນ ໂອ້ ຈະເຮັດຄັກອີ່ຫຼີ ຊ່າງຝີມື ຝີມືຂະໜາດທາງໃນມັນຕິ. ຄັກແຮງ ຄັກແຮງ. ຕິໂທ ຈັດໄຟ ແສງໄຟກໍໂຄດງາມ. ຖ່າຍ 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 ຖ່າຍຮູບ ຖ່າຍຮູບ. ໂອ້ ງາມອີ່ຫຼີ. ທ່ອງທ່ຽວເນາະ ຫຼາຍອີ່ຫຼີ. ໂອ້ ມີເປັນຫ້ອງເລີຍ. ປາ ປາ ປາ. ເປັນຮູບເນາະ. ວ້າວ ງາມແຮງທຸກຄົນ ງາມ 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 ງາມ. ຄັ້ງແລກເນາະເຮົາມາ. ຄັກແຮງ. ເລາະ ຊິເລາະທຸກແຈທຸກມຸມເລີຍເນາະ. ຄຸ້ມຄ່າເດ້ ມານີ້ຄຸ້ມຄ່າ. ນີ້ກໍເປັນຫ້ອງວາງສະແດງເນາະ ຫ້ອງສິລິມົງຄຸນ. ພາຍໃນຫ້ອງນີ້ແມ່ນເກັບຮັກສາພະພຸດທະຮູບຈາກພາກພື້ນຕ່າງໆໃນປະເທດລາວມາຮັກສາໄວ້. ພະບາງອົງແມ່ນໄດ້ຮັບການຝາກມາຈາກວັດທີ່ຍັງບໍ່ມີຄວາມພ້ອມທີ່ຈະຮັກສາໄວ້ເອງ ເພື່ອບໍ່ໃຫ້ສູນຫາຍ ຫຼື ຖືກທຳລາຍ. ໂອ້ ເວົ້າໄດ້ວ່າຖ້າບໍ່ມີວາສະໜາບາລະມີບໍ່ເຖິງ ກໍອາດຈະບໍ່ໄດ້ມາພົບກັນທີ່ສະຖານທີ່ແຫ່ງນີ້. ເນາະ ສະແດງວ່າໃຜທີ່ມາພົບເຫັນເນາະ ກໍສະແດງວ່າວາສະໜາເຖິງ. ທຸກຄົນ ດຽວຊິພາຄ່ອຍໆຍ່າງເນາະ ພະແຕ່ລະອົງ ມາຊົມສິລະປະຕ້ອງ ໂອ້ ຄ່ອຍໆ ຄ່ອຍແນມ ຄ່ອຍສ່ອງ ຄ່ອຍເບິ່ງ. ໂອ້ ເກົ່າອີ່ຫຼີເນາະ ເກົ່າແກ່. ເນາະ ເຮັດຢູ່ວັດຫ້ວຍເຕົ່າເນາະ ຄັກຂະໜາດນັ້ນ. ອະລັງການງານສ້າງອີ່ຫຼີ. ທຸກຄົນເອີຍ ງາມອີ່ຫຼີ. ເຮົາຄັ້ງແລກເນາະ ເຮົາມາ. ວັດມີພະຈີນ ພະຫຍັງກໍມີເນາະ ຫຼາຍແບບ. ພະເນາະ ອົງນ້ອຍໆກໍມີເນາະ ທີ່ນີ້. ໄປເຮັດໄປໄຫວ້ຢູ່ນະຄອນສະຫວັນ ເປັນຫຍັງໃຫ້ເຮົາ ຢ້ານເຮົາເຫັນ ເຮົາເຫັນ ໄດ້ຍິນແຕ່ ຄືອົງເກົ່າແກ່ ແມ່ນ ອົງເກົ່າແກ່ ເນາະທຸກຄົນ. ພະແຕ່ລະອົງນີ້ເພິ່ນຈະເກັບມາເນາະ ຫຼືວ່າຊອກມາຈາກສະຖານທີ່ຕ່າງໆເນາະ ຈາກຕາມວັດວາອາຮາມທີ່ບໍ່ໄດ້ຮັກສາແລ້ວເນາະ. ຂໍບູຊາ ເພື່ອມາຮັກສາໄວ້ຢູ່ນີ້ເນາະ ແລ້ວກໍຈາກບ່ອນທີ່ເປັນສະຖານທີ່ເກົ່າໆເນາະ ເປັນວັດຮ້າງວັດຫຍັງທີ່ບໍ່ມີການຮັກສາ ເພິ່ນກໍເກັບມາ ເຫັນບໍ່ ຮອຍຜຸພັງຫຍັງຕ່າງໆ ກໍຍັງເປັນຮອຍເດີມເນາະ. ນີ້ພະທີ່ເຮັດຈາກໄມ້ເນາະ ສ້າງຈາກໄມ້. ນີ້ເນາະ ພະເພິ່ນຫຼໍ່ຂຶ້ນມາໃໝ່ເບິດ. ສຽນພະພຸດທະຮູບ ສິລະປະລາວລ້ານຊ້າງ ປະມານ 300-400 ປີກ່ອນ. ປາຕິໂທ ອະລັງການ ອະລັງການ. ສິລະປະລວດລາຍ. ດຽວຊິພາລົງຂັ້ນໄດເລື່ອນໄປເບິ່ງຊັ້ນລຸ່ມ ໄປເບິ່ງຢູ່ຊັ້ນລຸ່ມເນາະວ່າມີອະໄລບ້າງ. ອໍ ສົມກັບສິລະປະອີ່ຫຼີເນາະ ທຸກບ່ອນເປັນສິລະປະ ສິລະປະ ສິລະປະ ຜາແຕ້ມ. ຂັ້ນໄດເລື່ອນເນາະ ລົງຊັ້ນລຸ່ມ. ເຮັດເບິດນີ້ເນາະ ຊາມແລ້ວ ບໍ່ແມ່ນຂອງຂ້ອຍເດີ ບໍ່ແມ່ນງ່າຍໆເນາະ ຊາມແລ້ວເບິດນີ້. ເນາະ ດີເທວ ແຕ່ຢ້ານຮູ້ ຢ້ານຮູ້ແດ່ ຫາມາເນາະ. ພະ ເປັນພະເປັນຫຍັງ ໂອ້ ເຈົ້າແກະສະຫຼັກ ໄວ້ ຢ້ານຮູ້. ໄມ້ ມາເບິ່ງດ້ວຍຕົວເອງເນາະ ມັນຈັ່ງຊິເຫັນ. ໂອ້ ເປັນສາງ ຮາກເຫງົ້າໄມ້ເນາະ ໄມ້ນີ້ ໂອ້ຍ ແຖວບ້ານປ້ອມຫຼາຍແທ້ເດ້ ໄປເຮັດສິລະປະນີ້ ໂອ້ ຂະໜາດເນາະ ເຂົາເຈົ້າເອົາມາສ້າງມູນລະຄ່າ. ໂອ້ ຮອດຊັ້ນເທິງພຸ້ນກໍຍັງເປັນສິລະປະ ຄົບຈົບ. ໂອ້ຍ ບ່ອນໜຶ່ງບ່ອນດຽວ. ຕົ້ນກະຖິນໃຫຍ່ໃຈກາງເມືອງວຽງຈັນ. ໂອ້ ເຮັດມາຈາກຕົ້ນ. ຕົ້ນເສດຖີ. ຕົ້ນກະຖິນໃຫຍ່ 2024 ເນາະ ໄດ້ລົ້ມລົງມາ. ໜ່ວຍງານທີ່ກ່ຽວຂ້ອງຈຶ່ງໄດ້ຕັດລຳຕົ້ນອອກ. ເມື່ອທາງເທິງແລເຫັນຄຸນຄ່າ ແລະ ຜົນງານຂອງທາງພິພິທະພັນລາວ ຈຶ່ງໄດ້ເກັບຮັກສາພັນໄມ້ຫາຍາກທີ່ຖືກທຳລາຍ ມາສ້າງເປັນຜົນງານສິລະປະ, ຈຶ່ງມອບທ່ອນໄມ້ນີ້ບາງສ່ວນ ເພື່ອມາຕໍ່ຍອດເປັນຜົນງານສິລະປະ. ໂອ້ ເຮັດມາຈາກ ສ້າງມາຈາກຕົ້ນກະຖິນຕົວນີ້ເນາະ ທີ່ລົ້ມນີ້ ກະຖິນ ຕົ້ນເສດຖີກະຖິນຍັກ ຕົ້ນກະຖິນໃຫຍ່ ໄມ້ນີ້ມັນລົ້ມ ຕົ້ນກະຖິນໃຫຍ່ ຕົ້ນຕົວນີ້ລົ້ມ ລົ້ມແລ້ວນີ້ ມັນທັບລົດ ເຫັນບໍ່ ມັນໃຫຍ່ ແມ່ນ ກໍເລີຍເອົາມາເຮັດ ເປັນພະນີ້ເນາະ ທີ່ໄປທີ່ມາ. ຢູ່ວຽງຈັນ ຢູ່ວຽງ ແຖວປະຕູໄຊ. ໂອ້ ເຮັດໄດ້ຫ້າອົງ ແມ່ນເບິດທັງເທິງ ອົງໃຫຍ່ໆ. ແມ່ນໆ. ໄມ້ລຳດຽວບໍ່? ໄມ້ລຳດຽວ. ໂອ້ ລົມມັນຢູ່ຂ້າງຫົວມັນບໍ່ສົດ. ແມ່ນໆ. ເອີ ບໍ່ມີເຈົ້າຂອງດອກ. ເຈົ້າຂອງໃດ? ຜູ້ເຮັດນີ້. ໂອ້ ເຈົ້າຂອງນີ້ຫຼືເປັນເຈົ້າຂອງ? ຜູ້ເປັນເຈົ້າຂອງນີ້ແຫຼະ ຢ້ານເຮົາ. ຮະ? ບໍ່ ບໍ່ແມ່ນຕິ ແມ່ນບໍ່? ຂອງປະຊາຊົນເຂົາວ່າ ບໍ່ແມ່ນຂອງລັດຂອງຫຍັງ. ອໍ ອັນນີ້ບໍ່ ຂອງເອກະຊົນ. ຂອງເອກະຊົນ. ແມ່ນ. ນີ້ໃດ? ແມ່ນ. ຂອງລາວເອງ. ຂອງເອກະຊົນ. ລາວຈິດໃຈລາວມັກແຕ່ຄວາມລະອຽດ ມັກຂາຍດິນຂາຍຫຼາຍ ກໍດີເດ້ ລັດຖະບານສົ່ງເສີມກໍຢາກ. ເລາະລະ ເລາະໄປເລີຍທາງໃນ. ອາຕິໂທ ພຸດທະສາສະໜາມະຫາຍານ. ໂອ້ ເຈົ້າເຮັດຂະໜາດເລີຍ ຄົບສຸດ. ເທິງເປັນພະພຸດທະຮູບ ອັນນີ້ເປັນຕົ້ນໝອກຕົ້ນໄມ້. ໂອ້ ງາມ ງາມ ງາມ. ອໍ ໂຕນີ້ໄມ້ເປັນແຜ່ນຍາວເລີຍເນາະ. ເຮົາລະຢ້ານ ເປັນຮູເປັນຮູຈັ່ງຊີ້ນະ. ໂອ້ຍ ຂ້ອຍເຫັນແລ້ວຂົນໜາວແຕກ. ຄ້ອນໄມ້ເອົາມາແຕ້ມຮູບແຕ້ມຫຍັງໃສ່ເນາະ. ບໍ່ຮູ້ວ່າຕ້ອງໃຊ້ຈັກຄົນເນາະ ໃນການເຮັດ ແບບຕ້ອງໃຊ້ຊ່າງຈັກຄົນ ແລ້ວກະຕ້ອງໃຊ້ເວລາຫຼາຍເທົ່າໃດ. ອໍ ບໍ່ທຳມະດາ ບໍ່ທຳມະດາ. ນີ້ແຕ້ມໄມ້ນີ້ ເຮັດມາຈາກໄມ້ເລີຍນີ້ ກະແຕ້ມໃສ່ເນາະ. ແຜ່ນນີ້ ເອົາເຂົ້ານັ້ນເນາະ ເຈົ້າ. ໂອ້ ໂຊນນີ້ໜ້າສົນໃຈແຮງທຸກຄົນ ມີຄວາມເປັນຊົນເຜົ່າອີ່ຫຍັງຕ່າງໆເນາະ. ແບກຫາບກະບຸງເນາະ ຂົນຟືນຂົນຫຍັງ ນີ້ເປົ່າແຄນ ສູບກອກຢາໃຫຍ່. ນີ້ພໍ່ໃຫຍ່ນີ້ພາຍກະບຸງ ພາຍຫຍັງ ພາຍນີ້ເນາະ. ນີ້ແມ່ໃຫຍ່ພາຍກະບຸງ ແຖວໂຊນນີ້ ປັ້ນເນາະ. ອັນນີ້ໜ້າຈະກິນເຫຼົ້າໄຫ ໂອ້ ເນາະ. ໂອ້ຍ ໂທ້ ກວ້າງ ກວ້າງແຮງ ກວ້າງແຮງ ກວ້າງຍາວເນາະ ເລິກ ຍ່າງທົ່ວ. ງາມແຮງເນາະ. ຄົນລາວມີແຕ່ 120,000 ກີບ ຄຸ້ມຄ່າຢູ່ 6 ໂດລາເນາະ. ຄຸ້ມຄ່າເນາະ. ໃຜມາທ່ຽວລາວກໍມາເດີ ຄົນຕ່າງປະເທດກໍ 200,000 ອີ່ຫຍັງປະມານນີ້ແຫຼະເນາະ ປະມານ 10 ຫຼຽນເນາະ. ຄຸ້ມເລີຍ ມາເບິ່ງ. ຄົນຕ່າງປະເທດເທົ່າໃດເກາະ? 220,000. 220,000 ເນາະ 220,000 10 ຫຼຽນເນາະທຸກຄົນ 10 ຫຼຽນ. ມາ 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 ມາເບິ່ງ ນີ້ ວ້າ ນີ້ແຮງຄັກ ນີ້ຕົວນີ້ ເປັນງານສິລະປະເນາະ ສິລະປະລ້ວນໆ. ຕົວນີ້ແຕ້ມ ແຕ້ມຄັກອີ່ຫຼີ ເປັນພາບ ພຸ້ນ ເປັນເມືອງເປັນຫຍັງເນາະ ແຕ້ມທີ່ລາຍລະອຽດ ເປັນໂນນໆຂຶ້ນມາເນາະ ເປັນດິນ. ຊ່ວງເຮືອເນາະ ໜ້າຄົນລະອຽດເລີຍນະຈ໊ະ. ບໍ່ສະເພາະແຕ່ທາງໃນເນາະ ອັນນີ້ທາງນອກ ຫ້ອງນ້ຳນະ ໃນຫ້ອງນ້ຳ ອັນນີ້ທາງນອກ. ໂອ້ ຮະ? ບໍ່ໄດ້ເງິນນະ ຖ່າຍໄວ້ຊື່ໆ ຮະ ຖ່າຍໄປ. ສອງສາວ ສອງສາວ. ອ້າວ ມ່ວນບໍ່? ມ່ວນ ມ່ວນ ມ່ວນເນາະ ມ່ວນ ຫຼາຍ ມ່ວນຫຼາຍ. ຊິຄຸ້ມເຮັດສວນມື້ນີ້ປີໜ້າ ເນາະ ມາອີກ ມາອີກເນາະ. ມາໃໝ່ ໃຫຍ່ແຮງ ຂະໜາດເວີຍ ໃຫຍ່ນະ ໄປທ່ຽວ ໄປທ່ຽວໃສເດ້ປີໜ້າ ໄປຫາທ່ຽວປີລະເທື່ອ ກຳໄລຊີວິດ ແມ່ນແຫຼະ. ຮູບເນາະ ໃຜມາເພິ່ນຖ່າຍໃຫ້ຟຣີເນາະ ຖ່າຍໃຫ້ຟຣີແມ່ນຮູບໃບນ້ອຍນີ້ ແລ້ວກະເພິ່ນກະລ້າງຮູບໃບໃຫຍ່ໃຫ້ເນາະ ຄັນເຮົາມັກເຮົາກະເອົາ ມັກໃສ່ກອບໃຫ້ພ້ອມ 150,000 ເນາະ ທີ່ລະລຶກ ເປັນທີ່ລະລຶກ ເປັນທີ່ລະລຶກ. ຊິອອກເມືອເນາະ ອອກເມືອແລ້ວໄປຮ້ານອາຫານມານາແມ ມານາແມເນາະ ບ່ອນທີ່ແພງຖ່າຍເພງ ແພງອ້າຍເນາະ ບ່ອນທີ່ຖ່າຍເພງຕອນນັ້ນເນາະ. ໄປເບິ່ງຊ່ວງນີ້ຈັກຊິບັນຍາກາດເປັນແນວໃດ. ຕອນນີ້ມາທົ່ງນາແມເນາະ ມານາແມຄາເຟເນາະ ທົ່ງນາແມແມ່ນຢູ່ອັນນັ້ນ ຢູ່ປາກເຊ ທົ່ງນາຄາເຟ. ອັນນີ້ມານາແມ ສັ່ງກຸ້ງຕອກກຸ້ງເຕັ້ນແນ່ນອນ ສັ່ງປາ ປາເຕົ່າເຕີຍທະເລ. ວ້າວ ຮ້ານນີ້ອາຫານແຊບເນາະ. ເດ້ ເຂົາຂຽນບໍ່? ປົກໆ ເອົາແຕ່ເບຍມາ ແຕ່ປົກໆ. ຢູ່ນີ້ນີ້ແມ່ນມາຖ່າຍເພງ ເພງແພງອ້າຍເນາະ ຕອນນີ້ຊິຮອດ 300 ລ້ານວິວແລ້ວ ເພງໂສພະນາເນາະ ແພງອ້າຍ ມາຖ່າຍຢູ່ນີ້ແຫຼະ ຈຸດກຳເນີດເນາະ. ນີ້ມີຫ້ອງນຳ ຫ້ອງຕູບທີ່ເປັນແອນຳເນາະ ໜ້າຈະມີແອ ມີບໍ່? ມີແອເນາະ ຕູບຕົວນີ້ມີແອ ຫ້ອງແອ ເພາະວ່າເປັນຕູບນ້ອຍ. ຍາມນີ້ມັນບໍ່ຄ່ອຍງາມປານໃດເນາະ ເພາະວ່າຍາມແລ້ງ ເຂົ້າກໍຈະກ່ຽວໝົດແລ້ວ ມາຍາມຝົນ ຍາມກໍຈະປູກເຂົ້າ ວິວງາມໆ. ດຽວຖ້າກິນເຂົ້າເນາະ ຈັກໜ່ອຍ. ເນາະ ທີເດັດກຸ້ງເຕັ້ນ ຫຼືວ່າຍັງເຕັ້ນຢູ່ເນາະ. ມິນ ມິນ ເອົາໃສ່ໃນຫັ້ນ ເອົາຂອງນຳພໍ່ ໄອຄິວ. ບໍ່ຄ່ອຍໄດ້ກິນນະ. ຈົກເຂົ້າດີໆ ໄວ້ ມິນ ໄວ້ ຝາກກິນ. ໃສ່ເລີຍ ເຂົ້າບໍ່ຖ້ວຍບໍ່? ສ່ວນຫຼາຍເຂົາບໍ່ກິນ ບໍ່ຖ້ວຍບໍ່? ແບບໄກ່ ແບບໄກ່ຄືກັນ ເຂົາບໍ່ກິນ. ແລ້ວບໍ່ກິນ. ຖ້ວຍ ຖ້ວຍຍັງມາ ຖ້ວຍໜ້ອຍ. ເອົາອອກຕິ. ອໍ ເຂົາໃສ່ໄຟບໍ່? ສຸກແລ້ວຕິ ສຸກແລ້ວ. ຕົ້ມປາ. ມັກເຫັດຂາວບໍ່? ມັກເຫັດດຳ. ເຖິງ ກຸ້ງຢູ່ພີ້. ເປັນຍັງໄງເດັກໆ ຂາໄກ່ ປີກໄກ່. ກິນ ກິນ ກິນ. ແຊບໆ. ແລ້ວເນາະ ກຽມເມືອລະ. ອີຄິວຮຽນຫ້ອງໃດປີນີ້? ມ.4 ມ.4 ລະ ຈົບ ມ.ຕົ້ນເນາະປີນີ້ເນາະ. ເກີດຕອນເຮົາ ເກີດຕອນປ້ອມຮຽນ ມ.1 ອີຄິວ ເກີດຕອນເຮົາຮຽນ ມ.1 ດຽວນີ້ໃຫຍ່ເບິດລະ. ສູງສ່ຳກັນ ສູງ ສູງກວ່າອ້າວອີກດຽວນີ້. ແລ້ວເນາະ ຊິໄປສົ່ງອ້າຍເອື້ອຍຢູ່ສະໜາມບິນຕໍ່. ມາສະໜາມບິນແລ້ວ ດຽວໄປສົ່ງເຂົາເຈົ້າຂຶ້ນຍົນເນາະ. ແຕ່ກ່ອນບໍ່ໄດ້ໄປທ່ຽວໃດເນາະ ແຕ່ກ່ອນ ລາຄາກາເຟບໍ່ໄດ້ດີເດ້ ລາຄາກາເຟບໍ່ປານໃດເດ້ ຫາເງິນໄດ້ບໍ່ຫຼາຍດອກຊາວສວນເນາະ. ດຽວນີ້ໄຄແດ່ ພໍກິນພໍໃຊ້ແດ່ ກະມີໂອກາດເຂົາເຈົ້າກະໄປທ່ຽວເນາະ. ແຕ່ກີ້ຫັ້ນຍາກໃດ໋ ຄົນຢູ່ບ້ານເຮົາຊິ ບ້ານປ້ອມເນາະ ຄອບຄົວເຮົາຄືກັນ ຍາກເພື່ອຊິໄດ້ໄປທ່ຽວຫຍັງນີ້ເນາະ. ແຕ່ວ່າດຽວນີ້ກະໄຄແດ່ເນາະ ກະດີຂຶ້ນ ດີຂຶ້ນ ໄຄກວ່າແຕ່ກ່ອນ ກະພໍມີໂອກາດໄດ້ໄປນັ້ນມານີ້ເນາະ. ເຮົາກະຢູ່ວຽງ ເຮົາກະຢູ່ວຽງເນາະ ກະຄັນອ້າຍເອື້ອຍມາກະ ຄັນບໍ່ຂ້ອງບໍ່ຄາຫຍັງກະມາຫາເພິ່ນເນາະ ມາຫາເພິ່ນ ພາໄປນັ້ນໄປນີ້ ເພິ່ນກະດີໃຈເນາະ. ແຕ່ວ່າອ້າຍເອື້ອຍມາແລ້ວບໍ່ສົນໃຈເນາະ ບໍ່ເປັນເດ້ເນາະ. ເຮົາກະຕ້ອງໄປມາຫາສູ່ກັນ ເລື່ອງປົກກະຕິ. ຖ້າຢູ່ນີ້ແຫຼະເນາະ ຈັກໜ່ອຍເຂົາເຈົ້າຮອດ ເຂົາເຈົ້າຂີ່ລົດຕູ້ມາ ລົດໜ້າຈະຕິດ. ໄດ້ຫຍັງແດ່ ຂະໜົມ ຂະໜົມ. ໂອ້ ມັນກິນລະຕິນີ້ ກິນລະກ້ອນໜຶ່ງແມ່ນບໍ່? ມັນມີສອງກ້ອນ. ໂຕໃດໃຫ້ນ້ອງເອ? ບໍ່ຮູ້ລະ ໃຫ້ແມ່ແບ່ງ ເລືອກເອົາເນາະ ແບ່ງເອົາເນາະ. ອໍ ນີ້ໂຕຍັງທັນແກະ. ໂອ້ຍ ລົດທີ່ເປັນນ້ຳມັນກິນໃຫ້ເບິດ ຄັນໂຕໃດກິນບໍ່ໄດ້ລາວໃຫ້ເອົາ ລາວຊິເອົາເມືອ ເອົາຖິ້ມເດ້. ໂຕໃດແຊບ ແຊບບໍ່ ນົມເຜືອກນີ້? ກິນນີ້ເດີ. ໄມ່ອະລ່ອຍ ໄມ່ອະລ່ອຍ. ໄມ່ອະລ່ອຍ. ແຊບບໍ່ລະ? ໂທລະສັບກໍບໍ່ໃສ່ຖົງແລ້ວບໍ່? ຊື້ແລ້ວ ພີ່ ນ້ຳເປັນນ້ຳບໍ່? ເປັນ ເອົາ ບາຍບາຍກ່ອນນະ ບາຍບາຍ. ເດີນທາງປອດໄພເດີ ເດີນທາງປອດໄພ ແລ້ວພົບກັນຢູ່ຫ້ວຍເຕົາ ບາຍບາຍ. ເມືອ ເມືອ ທາງປອດໄພຫຼານເດີ ເດີນທາງປອດໄພ ເດີນທາງປອດໄພ ເດີນທາງປອດໄພ. ເອົາ ໃນບ້ານເຮົາ ເດີນທາງປອດໄພ. ຂອບໃຈເດີ ຂອບໃຈເດີ. ເປັນຫຍັງ? ຊື່ ຊື່ເຈົ້າບໍ່? ຊື່ຫຍັງ? ຊື່ແທ້ ຜິດ ໜູກ່ອນ ເອີ ຖືກລະ ອັນລະເດີ ໂຊກໝານ ໂຊກໝານ ເອີ ເດີນທາງປອດໄພ. ເນາະ ກັບແລ້ວ ເຫັນກັນ 8 ໂມງເຊົ້າເນາະ 8 ໂມງເຊົ້າ ແລ້ວກໍແຍກກັນບ່າຍໂມງ 2 ໂມງ ແຕ່ຢູ່ 8 9 10 11 12 13 14 6 ຊົ່ວໂມງເນາະ 6 ຊົ່ວໂມງ. ມ່ວນໄປເນາະ ດົນໆ ເຂົາເຈົ້າຈັ່ງມາເນາະ ຄັນວ່າກາຟົງກາເຟລາຄາດີກໍແຮ່ງໄດ້ເຈີກັນຕະຫຼອດແຫຼະ. ເຮົາເອງກໍຊິໄດ້ທ່ຽວເມືອບ້ານດຸໆເນາະ ຄ່າປີ້ຍົນກໍແພງເດ້ທຸກຄົນເອີຍ ປີ້ຍົນກໍລ້ານປາຍເນາະ ລ້ານເກົ້າ ເກືອບ 2 ລ້ານເນາະ ປະມານ 100 ຫຼຽນເນາະ 100 ຫຼຽນກໍແພງຢູ່ເນາະ ຢູ່ລາວເນາະ ແພງໄດ໋. ເພື່ອເດີນທາງດຸຫຼາຍກໍຫາເງິນພໍແຕ່ຄ່າຍົນນະເນາະ ກໍດົນໆ ເຮົາຈຶ່ງຂີ່ລົດເມເປັນບາງຄັ້ງເນາະ ຄັນດ່ວນອີ່ຫຼີ ຖ້າຄັນຈຳເປັນອີ່ຫຼີກໍຂີ່ຍົນ ແຕ່ວ່າຍົນກໍມັກເຕັມເດ້ ຍົນກໍມັກເຕັມເນາະ ປະມານນີ້ນະທຸກຄົນເນາະ ແລ້ວກໍເຈີກັນຄລິບໜ້າເດີ ຄລິບນີ້ບາຍບາຍ ຂອບໃຈ ສະບາຍດີເດີ ຝາກກົດໄລ ກົດຕິດຕາມ ກົດຄອມເມັນ ສິ່ງທຸກຢ່າງໃຫ້ແດ່ເດີ ຂອບໃຈຫຼາຍໆເດີ ບາຍບາຍ.